ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ແລະ ແຜນການ 2026. ໃນຕອນເຊົ້າຂອງວັນທີ 30 ມີນາ 2026 ທີ່ສະໂມສອນເມືອງບຸນເໜືອ, ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາທ່ານປະທານ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຕະຫຼອດຮອດພະນັກງານພາຍໃນພະແນກເຂົ້າຮ່ວມ. ໃນກອງປະຊຸມຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງວ່າດ້ວຍການອະນຸມັດກອງປະຊຸມ. ຈາກນັ້ນ, ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ກ່າວເປີດກອງປະຊຸມ. ພ້ອມນັ້ນ, ທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມ ໃນໄລຍະ 5 ປີ 2021 ຫາ 2025 ແລະ ພ້ອມທັງສະຫຼຸບປະຈຳປີ 2025 ແລະ ແຜນການປີ 2026 ການຈັດຕັ້ງປະຕິບັດແຜນພັດທະນາໂຄງສ້າງແຜນການ 5 ປີ ຂອງສອງຂະແໜງການຄື ແຜນພັດທະນາກະສິກຳ ແລະ ປ່າໄມ້ ປະກອບມີສີ່ແຜນງານ, ແຜນພັດທະນາຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ປະກອບມີຫ້າເປົ້າໝາຍ, ຊຶ່ງໄລຍະ 5 ປີຜ່ານມາ ປະຕິບັດຜົນຜະລິດກະສິກຳ ແລະ ປ່າໄມ້ສົ່ງອອກທັງໝົດ 1,820,969.98 ໂຕນ ຫຼື ສະເລ່ຍ 364,193.99 ໂຕນຕໍ່ປີ, ມູນຄ່າສົ່ງອອກທັງໝົດ 2,614.37 ຕື້ກີບ ຫຼື ສະເລ່ຍເທົ່າກັບ 522.87 ຕື້ກີບຕໍ່ປີ. ອັນພົ້ນເດັ່ນແມ່ນການສົ່ງອອກຊາ, ອ້ອຍ, ກ້ວຍ, ກາເຟ, ສາລີ, ໝາກແໜ່ງ, ໝາກເດືອຍ, ພືດລະດູແລ້ງ, ເຄື່ອງປ່າຂອງດົງ ແລະ ການນຳໃຊ້ ແລະ ການຄຸ້ມຄອງທີ່ດິນ ໄດ້ສຳເລັດຂຶ້ນທະບຽນອອກໃບຕາດິນເປັນລະບົບ ແລະ ສະເພາະຕອນ ແຜນການຈຳນວນ 41,316 ຕອນ, ປະຕິບັດໄດ້ 37,514 ຕອນ ເທົ່າກັບ 90.80 ສ່ວນຮ້ອຍ, ອອກໃບຕາດິນຕາມແຜນຕົວເລກທີ່ສະພາປະຊາຊົນແຂວງຮັບຮອງ 15,000 ຕອນ, ປະຕິບັດໄດ້ຈຳນວນ 37,514 ຕອນ ເທົ່າກັບ 250.99 ສ່ວນຮ້ອຍ, ອອກປຶ້ມສຳມະໂນທີ່ດິນແຜນການຈຳນວນ 6,000 ຫົວ, ປະຕິບັດໄດ້ 5,434 ຫົວ ເທົ່າກັບ 90.57 ສ່ວນຮ້ອຍ, ແຈກໃບຕາດິນແຜນປີ 15,000 ຕອນ, ສາມາດຈັດຕັ້ງປະຕິບັດໄດ້ຈຳນວນ 9,755 ຕອນ ເທົ່າກັບ 65.93 ສ່ວນຮ້ອຍ, ສຳຫຼວດວັດແທກທີ່ດິນເຊົ່າ ແລະ ສຳປະທານບັນດາໂຄງການລົງທຶນພາຍໃນ ແລະ ຕ່າງປະເທດ ແຜນ 75 ຕອນ, ປະຕິບັດໄດ້ຈຳນວນ 141 ຕອນ ເທົ່າກັບ 188 ສ່ວນຮ້ອຍ. ສະຫຼຸບການຈັດຕັ້ງປະຕິບັດວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ແລະ ແຜນການ 2026. ໃນປີ 2025 ຜ່ານມາ ສາມາດສັງລວມການຜະລິດພືດກະສິກຳເປັນສິນຄ້າ ສາມາດຜະລິດສົ່ງອອກທັງໝົດ 470,066.65 ໂຕນ, ມີມູນຄ່າການສົ່ງອອກລວມ 900 ຕື້ 640 ລ້ານກວ່າກີບ ແລະ ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດຂອງສອງເມືອງ, ເມືອງຜົ້ງສາລີ ແລະ ເມືອງຍອດອູ ສັງລວມງົບປະມານທີ່ໃຊ້ຈ່າຍເຂົ້າໃນກິດຈະກຳລວມທັງໝົດມີ 8 ຕື້ 88 ລ້ານກວ່າກີບ. ຖ້າທຽບໃສ່ແຜນປີ 2025 ມີ 27 ຕື້ 548 ລ້ານກວ່າກີບ, ສາມາດປະຕິບັດໄດ້ 29.36 ສ່ວນຮ້ອຍ. ຈາກນັ້ນ, ຕາງໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ຂຶ້ນຜ່ານການສົ່ງສິນຄ້າຜ່ານ ແລະ ສິນຄ້າສົ່ງອອກຢູ່ບັນດາດ່ານ. ພະແນກອຸດສາຫະກຳ ແລະ ການຄ້າ ຜ່ານການຄຸ້ມຄອງສິນຄ້າກະສິກຳ ແລະ ປະທານສະພາການຄ້າ ໄດ້ຂຶ້ນຜ່ານວຽກງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດຂອງສະພາການຄ້າ. ໃນນີ້ແຕ່ລະຂະແໜງໄດ້ຜັດປ່ຽນກັນຂຶ້ນສະເໜີສົ່ງເສີມການຜະລິດສະບຽງອາຫານ ສະໜອງພາຍໃນ ແລະ ຂັ້ນຕອນ, ວິທີການ ແລະ ມາດຕະການໃນການຜະລິດພືດເພື່ອສົ່ງອອກ, ສົ່ງເສີມການລ້ຽງສັດ ແລະ ການປະມົງ ເພື່ອສະໜອງພາຍໃນ, ຫຼຸດຜ່ອນການນຳເຂົ້າ ແລະ ການຜະລິດເປັນສິນຄ້າ, ທິດທາງ ແລະ ມາດຕະການໃນການຈັດສັນທີ່ດິນ, ການຂຶ້ນທະບຽນອອກໃບຕາດິນ ແລະ ຮັບຮູ້ສິດນຳໃຊ້ແຕ່ລະປະເພດທີ່ດິນ, ທິດທາງ ແລະ ມາດຕະການໃນການແກ້ໄຂການບຸກລຸກປ່າໄມ້, ທີ່ດິນປ່າໄມ້ ແລະ ສັດນ້ຳສັດປ່າ ແລະ ສິ່ງແວດລ້ອມ, ມາດຕະການການຄຸ້ມຄອງສິ່ງແວດລ້ອມຢູ່ບັນດາໂຄງການລົງທຶນພາຍໃນ ແລະ ຕ່າງປະເທດ, ສິ່ງທ້າທາຍ ແລະ ບາງມາດຕະການໃນວຽກງານພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ພ້ອມທັງຜ່ານເອກະສານມອບຮັບຕົວເລກຄາດໝາຍ ແລະ ຂໍ້ແຂ່ງຂັນໃຫ້ບັນດາເມືອງ. ໂອກາດນີ້ປະທານມີຄຳເຫັນເຈາະຈີ້ມຕໍ່ກອງປະຊຸມ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ກອງປະຊຸມຄັ້ງນີ້ຈະດຳເນີນຮອດວັນທີ 31 ມີນາ 2026 ຈຶ່ງຈະສຳເລັດ. ກອງບັນຊາການ ປກສ ເມືອງຂວາ ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໃນຕອນເຊົ້າຂອງວັນທີ 25 ມີນາ 2026 ຜ່ານມານີ້, ກອງບັນຊາການ ປກສ ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບ, ມີທ່ານພັນໂທ ບຸນຊູ ໄຊສະຫວັນ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງຂວາ, ມີບັນດາຄະນະພັກ, ຫົວໜ້າຫ້ອງການຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີດັ່ງກ່າວນີ້, ທ່ານ ສອນສະໜຸກ ສີສຸລາດ ໄດ້ເລົ່າຄືນກ່ຽວກັບມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ພ້ອມທັງຍົກໃຫ້ເຫັນວ່າກຳລັງ ປກສ ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດເຕີບໃຫຍ່, ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດ, ຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ທ່ານຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນສືບທອດມູນເຊື້ອອັນພິລະອາດຫານບໍ່ຍອມຈຳນົນຂອງຊາດ, ຂອງກຳລັງປະກອບອາວຸດປະຕິວັດປະຊາຊົນ, ນັບແຕ່ມື້ກຳເນີດເກີດຂຶ້ນມາ, ທັງຕໍ່ສູ້, ທັງປັບປຸງກໍ່ສ້າງຕົນເອງ, ໂດຍໄດ້ຮັບການອົບຮົມສັ່ງສອນຈາກພັກປະຊາຊົນປະຕິວັດລາວ ແລະ ການອຸ້ມຊູຊ່ອຍເຫຼືອຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບ ສາມາດເສີມຂະຫຍາຍມູນເຊື້ອຕໍ່ສູ້ພິລະອາດຫານຂອງຊາດຂຶ້ນສູ່ບາດກ້າວໃໝ່ ແລະ ຄຸນນະພາບໃໝ່ ແລະ ສ້າງມູນເຊື້ອອັນສະຫງ່າງາມຫຼາຍປະການ. ຈາກນັ້ນທ່ານຍັງໄດ້ເນັ້ນໜັກຕື່ມວ່າ ຕໍ່ກັບນາຍ ແລະ ພົນຕຳຫຼວດ ຕ້ອງໄດ້ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ສຸມທຸກກຳລັງເຫື່ອແຮງ ແລະ ສະຕິປັນຍາຂອງຕົນ ປະກອບສ່ວນເຂົ້າໃນວຽກງານວິຊາສະເພາະທີ່ການຈັດຕັ້ງມອບໝາຍໃຫ້, ພ້ອມທັງເອົາໃຈໃສ່ຊອກຮູ້ຮ່ຳຮຽນ ເພື່ອເຮັດໃຫ້ຕົນເອງມີຄວາມຊຳນິຊຳນານ, ເຂັ້ມແຂງຂຶ້ນຕື່ມໃນດ້ານຄວາມຮູ້ຄວາມສາມາດ, ຕາງໜ້າປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ ແລະ ເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ສາມາດເຮັດລ່ອນໜ້າທີ່ ແລະ ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ກອງບັນຊາການທະຫານແຂວງຜົ້ງສາລີ ປາຖະກະຖາເລົ່າມູນເຊື້ອ 3 ວັນປະຫວັດສາດຂອງພັກຂອງຊາດ ແລະ ປະກາດເລື່ອນຊັ້ນນາຍທະຫານ. ວັນທີ 27 ມີນາ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງບຸນເໜືອ, ກອງບັນຊາການທະຫານແຂວງໄດ້ປາຖະກະຖາເລົ່າມູນເຊື້ອ 3 ວັນປະຫວັດສາດຂອງພັກຂອງຊາດ ຄື ວັນນັກຮົບເສຍອົງຄະ ແລະ ເສຍສະຫຼະເພື່ອຊາດເພື່ອປະຊາຊົນຄົບຮອບ 80 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນລາວຄົບຮອບ 65 ປີ ແລະ ປະກາດເລື່ອນຊັ້ນນາຍທະຫານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງ, ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ຄະນະຫ້ອງ, ຄະນະພະແນກ, ນາຍ ແລະ ພົນທະຫານອົງການຫ້າຫ້ອງ ແລະ ຜູ້ທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ຫວນຄືນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວ ມູນເຊື້ອແຫ່ງການຕໍ່ສູ້ປົດປ່ອຍປະເທດຊາດ ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກໃນແຕ່ລະໄລຍະຈົນເຖິງປັດຈຸບັນ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດທີ່ໝັ້ນປະຕິວັດແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ, ໄດ້ກຳເນີດຂຶ້ນທ່າມກາງແປວໄຟສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລູກມືປະຕິການຂາຍຊາດຢ່າງດຸເດືອດຂ້ຽວຂາດ. ພັກໄດ້ນຳພາປວງຊົນລາວທັງຊາດ ປົດປ່ອຍປະເທດຊາດ, ຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າ, ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ, ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດທີ່ມີເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ພັກເຮົາໄດ້ກາຍເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງ ແລະ ນຳພາທົ່ວສັງຄົມປະຕິວັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ຫວນຄືນມູນເຊື້ອວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ ປີ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ, ໄດ້ສ້າງໂສກອະນາດຕະກຳໃຫ້ແກ່ປະຊາຊົນລາວ, ເຫດການສຳຄັນທີ່ຄົນລາວບໍ່ອາດຫຼົງລືມໄດ້. ນັ້ນແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ, ບັນດານັກຮົບວິລະອາດຫານ ໄດ້ອຸທິດຕົນເສຍສະຫຼະເລືອດເນື້ອ ແລະ ຊີວິດເພື່ອຕໍ່ສູ້ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ແລະ ຍຶດຄອງລາວ, ເຮັດໃຫ້ບັນດານັກຮົບປະຕິວັດຫຼາຍທ່ານໄດ້ຮັບບາດເຈັບເສຍອົງຄະ ແລະ ເສຍຊີວິດ. ເຫດການຄັ້ງນັ້ນ, ພວກລ່າເມືອງຂຶ້ນແບບເກົ່າ ໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດ ໂດຍວິທີທີ່ໂຫດຫ້ຽມ, ໂຫດຮ້າຍປ່າເຖື່ອນ, ເຮັດໃຫ້ມີຜູ້ບາດເຈັບ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ ແລະ ໄດ້ຖືເອົາວັນດັ່ງກ່າວເປັນວັນນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດ, ເພື່ອປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນລາວ ກຳເນີດເຕີບໃຫຍ່ຂະຫຍາຍຕົວໃຕ້ການຊີ້ນຳນຳພາ, ສຶກສາອົບຮົມໂດຍກົງເດັດຂາດ ແລະ ຮອບດ້ານຂອງພັກ. ກຳລັງປ້ອງກັນຄວາມສະຫງົບປະຕິວັດໄດ້ສືບທອດມູນເຊື້ອວິລະອາດຫານຂອງບັນພະບຸລຸດລາວ ອັນຍິ່ງໃຫຍ່, ຍິ່ງຕີຍິ່ງມີໄຊຊະນະ, ຍິ່ງສູ້ຍິ່ງເຕີບໃຫຍ່ເຂັ້ມແຂງ, ເປັນກຳລັງຫຼັກແຫຼ່ງໃນຂະບວນການຕໍ່ສູ້ຂອງປະຊາຊົນທີ່ມາຈາກປະຊາຊົນ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ, ເປັນກຳລັງປະກອບອາວຸດອັນແຫຼມຄົມຂອງພັກ. ລັດຖະບານໄດ້ຕົກລົງ ແລະ ອອກດຳລັດເລກທີ 227/ນຍ ລົງວັນທີ 1 ກັນຍາ 2005, ຮັບຮອງເອົາວັນທີ 5 ເມສາ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຢ່າງເປັນທາງການ. ພິທີດັ່ງກ່າວ, ສະຫາຍພັນໂທ ບຸນເພັງ ແສງສຸລີ ຄະນະປະຈຳພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ກົມໃຫຍ່ການເມືອງກອງທັບ ວ່າດ້ວຍການເລື່ອນຊັ້ນໃຫ້ນາຍທະຫານຢູ່ກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທ ຈຳນວນ 35 ສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທ 20 ສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ 58 ສະຫາຍ, ເລື່ອນທຽບຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ 59 ສະຫາຍ, ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ 33 ສະຫາຍ, ເລື່ອນທຽບຊັ້ນຮ້ອຍເອກຂຶ້ນຊັ້ນພັນຕີ 19 ສະຫາຍ. ພ້ອມນັ້ນ, ສະຫາຍພັນໂທ ຄຳແພງ ອຸ່ນສະຫວັນ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າຫ້ອງເສນາທິການ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການເລື່ອນຊັ້ນນາຍສິບ ຢູ່ກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ ເລື່ອນຊັ້ນສິບເອກຂຶ້ນຊັ້ນວ່າທີ່ ຈຳນວນ 17 ສະຫາຍ ແລະ ຜ່ານຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ສະບັບເລກທີ 1109/ກປທ ລົງວັນທີ 25 ມີນາ 2026 ເລື່ອງການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ກອງປະຊຸມ ຄະນະກຳມະການປົກຄອງເມືອງເປີດກວ້າງຄັ້ງທີ 2 ສະໄໝທີ 4. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມີນາ 2026 ນີ້ ທີ່ສະໂມສອນເມືອງຂວາ ແຂວງຜົ້ງສາລີ, ໂດຍການເປັນປະທານຂອງທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາສະມາຊິກຄະນະກຳມະການປົກຄອງເມືອງ, ແຂກເຊີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງເຊື່ອມຊຶມມະຕິກອງປະຊຸມລັດຖະບານສະໄໝສາມັນ ສະບັບເລກທີ 03/ລບ ລົງວັນທີ 10 ມີນາ 2026, ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບສະກັດກັ້ນ ແລະ ແກ້ໄຂໄຟລາມປ່າ. ຈາກນັ້ນກໍໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການປົກຄອງເມືອງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດທົບທວນມະຕິກອງປະຊຸມອົງການປົກຄອງຄັ້ງທີ 1 ຊຸດທີ 4, ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ງົບປະມານຕິດພັນກັບການຈັດຕັ້ງປະຕິບັດ ແລະ ແຜນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ປະຈຳປີ 2025 ແລະ ທິດທາງປະຈຳປີ 2026, ບົດລາຍງານການຂຶ້ນທະບຽນສຳມະໂນທີ່ດິນ, ການອອກໃບຕາດິນ ແລະ ການຈັດສັນແປດປະເພດທີ່ດິນຂັ້ນບ້ານແບບມີສ່ວນຮ່ວມ ແລະ ການແກ້ໄຂບັນຫາທີ່ດິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດຕີລາຄາການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ທົບທວນເປີເຊັນຄວາມຄືບໜ້າຂອງການຈັດຕັ້ງປະຕິບັດມະຕິສະມາຊິກອົງການປົກຄອງເມືອງໃນໄລຍະ 1 ປີຜ່ານມາ ເຫັນວ່າເສດຖະກິດຂອງເມືອງໄດ້ມີການເຕີບໂຕທີ່ໄດ້ກຳນົດໄວ້, ຮັກສາໄດ້ຄວາມສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໂດຍພື້ນຖານເສດຖະກິດສັງຄົມໄດ້ຮັບການສືບຕໍ່ພັດທະນາຢ່າງຕໍ່ເນື່ອງ, ໃນນັ້ນ ຂົງເຂດກະສິກຳປ່າໄມ້ຂະຫຍາຍຕົວ 5,57 ສ່ວນຮ້ອຍ, ອຸດສາຫະກຳຫັດຖະກຳຂະຫຍາຍຕົວ 6,75 ສ່ວນຮ້ອຍ ແລະ ຂົງເຂດການບໍລິການຂະຫຍາຍຕົວ 7,68 ສ່ວນຮ້ອຍ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 467.18 ຕື້ກີບ, ເທົ່າກັບ 106,10 ສ່ວນຮ້ອຍຂອງແຜນການປີ, ສະເລ່ຍໃສ່ຫົວຄົນໄດ້ 15,16 ລ້ານກີບ ຫຼື ເທົ່າກັບ 702 ເກືອບເທົ່າ 7 ໂດລາສະຫະລັດ ໃນອັດຕາແລກປ່ຽນ 21,607 ກີບຕໍ່ 1 ໂດລາສະຫະລັດ. ໃນນີ້ ຂະແໜງກະສິກຳ ແລະ ປ່າໄມ້ມີມູນຄ່າ 269,99 ຕື້ກີບ, ກວມ 57,79 ສ່ວນຮ້ອຍ, ຂະແໜງອຸດສາຫະກຳຫັດຖະກຳມີມູນຄ່າ 70,60 ຕື້ກີບ, ກວມ 17 ເກືອບເທົ່າ 4 ສ່ວນຮ້ອຍ ແລະ ຂະແໜງການບໍລິການມີມູນຄ່າ 117,59 ຕື້ກີບ, ກວມ 25,17 ສ່ວນຮ້ອຍ. ກອງປະຊຸມໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ທັງນີ້ເພື່ອເຮັດໃຫ້ແຜນພັດທະນາເສດຖະກິດສັງຄົມປີ 2026 ຂອງເມືອງ ໄດ້ຮັບການຈັດຕັ້ງປະຕິບັດບັນລຸເປົ້າໝາຍ, ຄາດໝາຍ, ຕົວຊີ້ວັດ, ແຜນງານ ແລະ ໂຄງການຈຸດສຸມທີ່ໄດ້ກຳນົດໄວ້ໃນການພັດທະນາຢ່າງຖືກຕ້ອງ ແລະ ໄດ້ຮັບຜົນສຳເລັດ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງແຈ້ງເຕືອນສະພາບອາກາດຮ້ອນ ຫາຮ້ອນເອົ້າຫຼາຍ ປະຈຳວັນທີ 30 ມີນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ພ້ອມດຽວກັນກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງອາດຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າຫຼາຍ, ພ້ອມມີໝອກແຫ້ງປົກຄຸມໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ, ພ້ອມຈະມີລົມພັດແຮງຢູ່ບາງບ່ອນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 30 ມີນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 31 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຂຶ້ນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 12 ຫາ 14 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 29 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 13.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 29.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ທີ່ຮັບຟັງຜ່ານໄປນັ້ນກໍແມ່ນແຈ້ງເຕືອນສະພາບອາກາດຮ້ອນຫາຮ້ອນເອົ້າຫຼາຍ ປະຈຳວັນທີ 30 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.